ສະບາຍດີທ່ານຜູ້ຊົມທຸກທ່ານ. ມື້ນີ້ພວກເຮົາມີເລື່ອງທີ່ໜ້າສົນໃຈທີ່ກຳລັງເກີດຂຶ້ນໃນນະຄອນຫຼວງມະນິລາ, ປະເທດຟີລິບປິນ, ມາເລົ່າສູ່ຟັງ. ສຽງຂອງປະຊາຊົນຫຼາຍພັນຄົນທີ່ກຳລັງຮ້ອງດັງກ້ອງຢູ່ຕາມທ້ອງຖະໜົນ. ພວກເຂົາກຳລັງເດີນຂະບວນເພື່ອຮຽກຮ້ອງໃຫ້ມີການປ່ຽນແປງ. ນີ້ບໍ່ແມ່ນການປະທ້ວງທີ່ເກີດຂຶ້ນແບບທີ່ບໍ່ມີຫຍັງມາເປັນສັນຍານບອກລ່ວງໜ້າດອກ, ແຕ່ເປັນຄວາມບໍ່ພໍໃຈທີ່ສະສົມມາຫຼາຍປີ. ເຫດການນີ້ຖືເປັນໜຶ່ງໃນການໂຮມຕົວທີ່ໃຫຍ່ທີ່ສຸດໃນປະຫວັດສາດຂອງຟີລິບປິນ. ພວກເຂົາອອກມາສະແດງພະລັງເພື່ອຮຽກຮ້ອງໃຫ້ລັດຖະບານແກ້ໄຂບັນຫາທີ່ເບິ່ງຂ້າມກັນມາຕະຫຼອດ, ບໍ່ວ່າຈະເປັນຄ່າຄອງຊີບທີ່ສູງຂຶ້ນ, ເລື່ອງການສໍ້ລາດບັງຫຼວງ ຫຼື ບັນຫາດ້ານສິດທິມະນຸດທີ່ຖືກມອງຂ້າມໄປ. ໃນຊ່ວງທຳອິດ, ທຸກຢ່າງກໍເບິ່ງສະຫງົບດີເນາະ, ແຕ່ພໍເຈົ້າໜ້າທີ່ເຂົ້າມາຄວບຄຸມສະຖານະການ, ກໍເລີ່ມມີຄວາມເຄັ່ງຕຶງເກີດຂຶ້ນ, ຈົນມີການປະທະກັນເລັກນ້ອຍ. ແຕ່ສິ່ງທີ່ໜ້າປະທັບໃຈແມ່ນຄວາມມຸ່ງໝັ້ນຂອງຜູ້ປະທ້ວງທີ່ຍັງຄົງຢືນຢັດ ແລະ ບໍ່ຍອມຖອຍ. ສະຖານະການນີ້ເຮັດໃຫ້ພວກເຮົາຕ້ອງຕັ້ງຄຳຖາມວ່າ ລັດຖະບານຈະຈັດການກັບເລື່ອງນີ້ແນວໃດ ແລະ ການປະທ້ວງຄັ້ງນີ້ຈະສາມາດນຳໄປສູ່ການປ່ຽນແປງແທ້ໆໄດ້ບໍ່? ພວກເຮົາຄົງຕ້ອງຕິດຕາມກັນຢ່າງໃກ້ຊິດວ່າ ໄຟແຫ່ງຄວາມບໍ່ພໍໃຈຄັ້ງນີ້ຈະດຳເນີນຕໍ່ໄປໃນທິດທາງໃດ.